ທະສະການຄຣິສມາດກັນ. ຊຶ່ງມື້ນີ້ເຮົາຈະເນັ້ນການແຕ່ງງ່າຍໆເນາະ ເພາະວ່າເປ້ແຕ່ງຍາກບໍ່ເປັນ. ເຮົາໄປເບິ່ງກັນເລີຍວ່າລຸກແບບນີ້ແຕ່ງຈັ່ງໃດ ໄປເບິ່ງກັນເລີຍ. BB ຂອງ BK ນະ ໃຊ້ແລ້ວສິວບໍ່ຂຶ້ນ ສິວອຸດຕັນບໍ່ຂຶ້ນ. ແປ້ງມັນຈະເປັນຂອງລາບູດ ຕ້ອງໃຊ້ແປງປັດແປ້ງກ່ອນ ແລ້ວຄ່ອຍທາທັບລົງໄປ ເພາະດຽວໜ້າເຄືອງ. ມື້ນີ້ເຮົາໃຊ້ສໍຂຽນຄິ້ວຂອງ CC Plus ສີເທົາເນາະ. ໃສ່ແປ້ງກັນແລ້ວ ແປ້ງມັນເກີນຢູ່ຄິ້ວອະ ດຽວມາປັດຂົນຄິ້ວກັນ. ທຳຄວາມສະອາດກ່ອນ ຈັ່ງຊິລົງອີກຈັກຢ່າງໜຶ່ງ. ແຕ່ທຸກຄົນ ວິທີປັດເນາະ ປັດເບົາໆກ່ອນ ຢ່າພ້າວຟາດ ຢ່າພ້າວຟາດເນາະ ດຽວມັນເຂັ້ມມາແລ້ວມັນຈະເປັນເລື່ອງ. ທຣິກການແຕ່ງໜ້າຄືເຮົາຕ້ອງເຕີມທຸກຢ່າງໄປເບົາໆ. ເວລາເຫັນກ້ອງມາຕື່ນເຕັ້ນ. ວິທີຂອງປູເປ້ກໍຄືຕ້ອງໄລ່ທີ່ປາຍດັງກ່ອນ ໃຫ້ມັນເຂັ້ມໆໜ້ອຍໜຶ່ງ ແລ້ວຄ່ອຍໆດຶງມາກາງດັງເນາະ ລະຫວ່າງທີ່ຫົວຕາຈະເປັນບ່ອນສຸດທ້າຍ. ມື້ນີ້ຄຣິສມາດຕ້ອງຟຸ້ງຟິ້ງ ຟຸ້ງຟິ້ງທຸກຄົນ. ເຮົາຈະໃຊ້ຊິມເມີຂອງມາເລສກາຈ້າ. ສີແໜ້ນ ແໜ້ນແຮງ ແໜ້ນຈົນຕ້ອງເບົາມືນະ ບໍ່ຊັ້ນລະກາຍເປັນລິເກເລີຍເນາະ. ຂັ້ນຕອນຂອງການເພີ່ມຄວາມນວນໃຫ້ແກ່ໃບໜ້າທຸກຄົນ ຈະເປັນການປັດມາສຄາຣາເນາະ. ໂຕນີ້ປູເປ້ບໍ່ຈື່ວ່າມັນຊື່ຫຍັງ ຊື້ມາດົນແລ້ວ ຊື້ມາເປັນເຄິ່ງໂຫຼເລີຍ ເພາະວ່າອັນສີຂຽວໆນີ້ທຸກຄົນເບິ່ງໄວ້ ໃຊ້ດີແຮງຂະໜາດເລີຍ. ຄືນາງທັງດຳທັງໜາ ແລ້ວກະຖ້າປະໃຫ້ນາງແຫ້ງ ເວລາທີ່ນາງຖືກນ້ຳຫັ້ນນະ ນາງຈະບໍ່ແບບ ບໍ່ເປັນໝີແພນດ້າ ນາງຈະອອກເປັນເສັ້ນເປັນເສັ້ນ ແບບຈັບໂຕກັນອອກເປັນເສັ້ນເວລາລ້າງ. ແນະນຳໃຫ້ໃຊ້ເນາະ ເຂົາເຈົ້າບໍ່ຈ້າງ ເຂົາເຈົ້າບໍ່ໄດ້ຈ້າງເນາະ ແຕ່ວ່າມັນດີ ລາວບອກຕໍ່. ປັດຕາ ເຮົາຈະບໍ່ຖາມເຖິງເລື່ອງດັດຂົນຕາເລີຍນະ ເພາະວ່າເປ້ຈະບໍ່ດັດ. ໃຫ້ເຮັດຄິ້ວຈູ້ກັນ ແລ້ວມັນຈະປັດງ່າຍຂຶ້ນແບບນີ້. ດຽວປັດຂົນຕາຕື່ມກັນ ດຽວນາງນ້ອຍໃຈບໍ່ປັດນາງ. ຕໍ່ມາເຮົາຈະມາປັດແກ້ມຂອງມາເລສກາຈ້າ. ເວລາປັດແກ້ມຕ້ອງເບົາໆຈ້າ ຢ່າໃຊ້ວິທີການປັດໄປກ່ອນ ດຽວກໍອ່ອນ ຖ້າມັນບໍ່ອ່ອນມາກເປັນໄປໄດ້. ລິບສະຕິກແມ່ນເຮົາໃຊ້ຂອງເຈສຊິກ້າຈ້າ ສີແດງເນາະ. ລິບສະຕິກໂຕນີ້ນະ ຈະທາຟືດໆ ແຕ່ວ່ານາງຟືດ ຍັງວ່ານາງຕິດທົນ ແລ້ວນາງຈະຕິດສົບໄປດົນ. ມັນເຮົາໃຊ້ສີແດງຈ້າ. ຊຸບໆ ນີ້ໃສ່ ໂອເຄ ທຸກຄົນ ເຮົາຈະໄປໃສ່ຂົນຕາກັນ. ແລ້ວເນາະ ນີ້ກໍຄືທີ່ເຮົາຊ່ອຍກັນນັ່ງແຕ່ງມາເນາະ ສຸດທ້າຍລອດເສີຍ. ຖ້າຫາກໃຜຢາກໃຫ້ປູເປ້ເຮັດຄລິບແບບໃດອີກ ຄອມເມັນບອກໃຫ້ເດີ. ແລ້ວກໍຢ່າລືມກົດໄລກົດແຊວິດີໂອນີ້ ແລ້ວກໍຕິດຕາມເພຈປູເປ້ສະເຕຊັນ.